ໃນວັນທີ 30 ກັນຍາ 2025 ກະຊວງການເງິນໄດ້ຈັດກອງປະຊຸມຝຶກອົບຮົມການຈັດສັນງົບປະມານເຂົ້າໃນວຽກງານຄຸ້ມຄອງໄພພິບັດຢ່າງມີປະສິດທິພາບ ດ້ວຍການນຳໃຊ້ແບບຈຳລອງຄວາມສ່ຽງໄພພິບັດ ແລະ ແບບຈຳລອງເສດຖະກິດມະຫາພາກຄັ້ງທີ 2 ໂດຍການເປັນປະທານຂອງທ່ານປະລິນຍາເອກ ສິດທິລົດ ລາຊະພົນ ຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ, ມີທ່ານ ອໍເພີ ອາຣັດ ຊ່ຽວຊານຫ້ອງການເສດຖະກິດປະຈຳອົງການສະຫະປະຊາຊາດເພື່ອຫຼຸດຜ່ອນຄວາມສ່ຽງໄພພິບັດປະເທດໄທ, ທ່ານ ອໍເມີ ຄານ ຄາລາຮານ ຊ່ຽວຊານດ້ານສະຖິຕິປະຈຳໂຄງການ ພ້ອມດ້ວຍຄະນະກົມກ່ຽວຂ້ອງ ແລະ ແຂກທີ່ເຊີນເຂົ້າຮ່ວມ. ເຊິ່ງກອງປະຊຸມດັ່ງກ່າວໄດ້ຮັບການສະໜັບສະໜູນໂດຍອົງການສະຫະປະຊາຊາດເພື່ອຫຼຸດຜ່ອນຄວາມສ່ຽງໄພພິບັດ. ໃນກອງປະຊຸມ, ທ່ານປະລິນຍາເອກ ສິດທິລົດ ລາຊະພົນ ຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ ໄດ້ກ່າວວ່າ ການຝຶກອົບຮົມຈັດສັນງົບປະມານເຂົ້າໃນວຽກງານຄຸ້ມຄອງໄພພິບັດຢ່າງມີປະສິດທິພາບ ດ້ວຍການນຳໃຊ້ລະບົບຈຳລອງຄວາມສ່ຽງໄພພິບັດ ແລະ ແບບຈຳລອງເສດຖະກິດມະຫາພາກຄັ້ງທີ 2 ໃນຄັ້ງນີ້ ແມ່ນເປັນການສືບຕໍ່ຝຶກອົບຮົມທາງດ້ານອອນລາຍ ທີ່ບັນດາທ່ານໄດ້ເຂົ້າຮ່ວມຝຶກອົບຮົມນັບແຕ່ວັນທີ 20 ພຶດສະພາ 2025 ເຊິ່ງການຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ຮັບຟັງການບັນຍາຍຂອງທ່ານ ອໍເມີ ຄານ ຄາລາຮານ ຊ່ຽວຊານທາງດ້ານສະຖິຕິປະຈຳໂຄງການ ເພື່ອສືບຕໍ່ຊຸກຍູ້ກອບການສ້າງຂີດຄວາມສາມາດໃຫ້ແກ່ພະນັກງານລັດ ໃຫ້ມີຄວາມຮູ້ດ້ານວິຊາການໃນວຽກງານດັ່ງກ່າວຢ່າງເລິກເຊິ່ງ ແລະ ເປັນວຽກງານໜຶ່ງທີ່ສຳຄັນ ຕິດພັນໂດຍກົງກັບຄວາມຮັບຜິດຊອບຂອງຂະແໜງການເງິນ ເພື່ອນຳໃຊ້ເຂົ້າໃນການຄົ້ນຄວ້າ ແລະ ວິເຄາະບັນຫາໃຫ້ຖືກຕ້ອງ, ຊັດເຈນ ແລະ ສອດຄ່ອງກັບສະພາບຄວາມເປັນຈິງໃນແຕ່ລະໄລຍະ, ພ້ອມທັງເນັ້ນໃສ່ເສີມສ້າງທັກສະໃນການນຳໃຊ້ແບບຈຳລອງເສດຖະກິດມະຫາພາກ ແລະ ການເງິນ ເພື່ອວິເຄາະຄວາມສ່ຽງໄພພິບັດ ແລະ ນຳສະເໜີວິທີການເຊື່ອມສານຜົນກະທົບຈາກໄພພິບັດເຂົ້າໃນແບບຈຳລອງເສດຖະກິດມະຫາພາກ, ຄາດຄະເນຜົນກະທົບຂອງເຫດການເຫຼົ່ານີ້ຕໍ່ເສດຖະກິດມະຫາພາກ ແລະ ງົບປະມານແຫ່ງລັດ, ສະແດງໃຫ້ເຫັນວິທີການລວມເອົາຜົນໄດ້ຮັບຈາກແບບຈຳລອງ ແລະ ແບບຈຳລອງເສດຖະກິດມະຫາພາກເຂົ້າໃນກອບການວິເຄາະອັນດຽວກັນ ເພື່ອວິເຄາະຕົ້ນທຶນ, ຜົນປະໂຫຍດ ແລະ ນຳໃຊ້ເຄື່ອງມືນະໂຍບາຍ ແລະ ການຈັດສັນງົບປະມານເຂົ້າໃນວຽກງານຄຸ້ມຄອງໄພພິບັດ ເຂົ້າໃນນະໂຍບາຍການເງິນແຕ່ລະໄລຍະ ຕາມການຫັນວຽກຂະແໜງການເງິນເປັນທັນສະໄໝ. ການຝຶກອົບຮົມໃນຄັ້ງນີ້ຈະໄດ້ຝຶກເປັນເວລາ 3 ວັນ, ນັບແຕ່ວັນທີ 30 ກັນຍາ ຫາ 2 ຕຸລາ 2025.